ນາຍົກລັດຖະມົນຕີເຂົ້າຮ່ວມກອງປະຊຸມເວທີປຶກສາຫາລືໂບອາວ ເພື່ອອາຊີປະຈຳປີ 2025 ຢູ່ ສປ ຈີນ. ວັນທີ 27 ມີນາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມ ແລະ ກ່າວປາໄສໃນກອງປະຊຸມເວທີປຶກສາຫາລືໂບອາວເພື່ອອາຊີ ປະຈຳປີ 2025 ທີ່ແຂວງໄຫໜານ ສປ ຈີນ ທີ່ໄດ້ຈັດຂຶ້ນພາຍໃຕ້ຫົວຂໍ້ ອາຊີທ່າມກາງໂລກທີ່ກຳລັງປ່ຽນແປງ, ການກ້າວໄປສູ່ຄູ່ຮ່ວມຊະຕາກຳດຽວກັນ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຊົມເຊີຍຕໍ່ກອງປະຊຸມເວທີປຶກສາຫາລືໃນຄັ້ງນີ້, ເຊິ່ງເປັນເວທີປຶກສາຫາລືທີ່ສຳຄັນໃນການຮ່ວມມື, ການສ້າງສັນຕິພາບ ແລະ ການພັດທະນາຂອງພາກພື້ນ ແລະ ສາກົນ, ຮ່ວມກັນຊອກຫາວິທີການແກ້ໄຂບັນຫາ ແລະ ຮັບມືສິ່ງທ້າທາຍຕ່າງໆ, ເນັ້ນຢ້ຳເຖິງທັດສະນະຄະຕິຂອງ ສປປ ລາວ ຕໍ່ກັບການປະກອບສ່ວນເຂົ້າໃນການເສີມສ້າງຄວາມໝັ້ນຄົງ ແລະ ສະຖຽນລະພາບໃນພາກພື້ນ ແລະ ສາກົນ, ໂດຍສະເພາະໃນໄລຍະທີ່ສະພາບການຂອງໂລກມີຄວາມເຄັ່ງຕຶງທາງດ້ານການເມືອງ ແລະ ເສດຖະກິດ, ການປ່ຽນແປງຂອງພູມິສາດທີ່ຄາດການໄດ້ຍາກ, ເຊິ່ງບໍ່ພຽງໄດ້ສົ່ງຜົນກະທົບຕໍ່ບັນດາປະເທດທີ່ກ່ຽວຂ້ອງເທົ່ານັ້ນ, ແຕ່ຍັງສົ່ງຜົນກະທົບອອກເປັນວົງກວ້າງຕໍ່ວົງຄະນະຍາດສາກົນ. ຕໍ່ໜ້າສະພາບການດັ່ງກ່າວ, ປະຊາຄົມໂລກຕ້ອງມີການປັບຕົວ ແລະ ກຽມຄວາມພ້ອມເພື່ອຮັບມື ແລະ ຊອກຊ່ອງທາງໃນການເພີ່ມທະວີການຮ່ວມມືໃຫ້ຫຼາຍກວ່າເກົ່າ, ເຊິ່ງມັນໄດ້ຮຽກຮ້ອງໃຫ້ພວກເຮົາຈະຕ້ອງໄດ້ສືບຕໍ່ຮັດແໜ້ນການເຊື່ອມໂຍງເຊື່ອມຈອດພາກພື້ນ ແລະ ໂລກ, ໂດຍຜ່ານການພັດທະນາໂຄງລ່າງພື້ນຖານ, ການປະສານກົມກຽວດ້ານນະໂຍບາຍ ແລະ ການເຊື່ອມໂຍງລະຫວ່າງປະຊາຊົນກັບປະຊາຊົນ, ແນໃສ່ສົ່ງເສີມຄວາມເຂົ້າໃຈ ແລະ ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນ ແລະ ກັນ. ທ່ານນາຍົກສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງ ຂອງ ສປ ຈີນ ທີ່ທ່ານ ສີຈິ້ນຜິງ ໄດ້ປະກາດໃນປີ 2013 ເຊິ່ງເປັນກົນໄກແຫ່ງການຮ່ວມມືພະຫຸພາຄີ ທີ່ທຸກຝ່າຍໄດ້ຮັບຜົນປະໂຫຍດຢ່າງແທ້ຈິງ, ທັງເປີດກວ້າງພັດທະນາເສດຖະກິດໂລກໃນທຸກດ້ານ, ໂດຍຖືເອົາຄວາມຜາສຸກຂອງປະຊາຊົນໃນທົ່ວໂລກເປັນບຸລິມະສິດອັນດັບໜຶ່ງ, ເຊິ່ງຂໍ້ລິເລີ່ມດັ່ງກ່າວໄດ້ກາຍເປັນພື້ນຖານ ແລະ ສາມາດເຊື່ອມສານກັບກົນໄກການຮ່ວມມືໃນລະດັບພາກພື້ນຢ່າງກົມກືນ. ໃນນັ້ນກໍແມ່ນແຜນແມ່ບົດວ່າດ້ວຍການເຊື່ອມຈອດພາກພື້ນຂອງອາຊຽນປີ 2025 ກໍຄືຍຸດທະສາດການຫັນປະເທດບໍ່ມີທາງອອກສູ່ທະເລ ມາເປັນສູນກາງເຊື່ອມຈອດຂອງ ສປປ ລາວ, ໂດຍສະເພາະໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ແມ່ນໂຄງການຕົວແບບໜຶ່ງໃນການປະຕິບັດຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ແລະ ຖືເປັນການປະກອບສ່ວນທີ່ສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວໃຫ້ເຕີບໃຫຍ່ ແລະ ຂະຫຍາຍຕົວ.